ອົາແລ້ວໄງທຸກຄົນ, ເອົາແລ້ວ, ຕອນນີ້ທຸກສິ່ງທຸກຢ່າງທີ່ວ່າເກີດຂຶ້ນຢູ່ທີ່ປະເທດໄທ ມັນຕ້ອງດັງໄກໄປທົ່ວໂລກອີກແລ້ວທຸກຄົນ. ລ່າສຸດ ບ່າວພິມກໍບໍ່ຄິດບໍ່ຝັນວ່າ ສິ່ງນີ້ຂອງປະເທດໄທ ທີ່ວ່າອາໄສຢູ່ໃນທ້ອງທະເລໄທທີ່ສວຍງາມ ນັ້ນກໍຄື ປາປັກເປົ້າຂອງໄທດັງໄກໄປທົ່ວໂລກທຸກຄົນ. ໃຜຈະໄປຄິດວ່າປາປັກເປົ້າຂອງໄທນີ້ ຈະສ້າງເມັດເງິນມະຫາສານໃຫ້ກັບຈັງຫວັດດັ່ງກ່າວນະທຸກຄົນ. ນັ້ນກໍຄືປາປັກເປົ້າຢູ່ທີ່ເກາະເຕົ່າ ປະເທດໄທທຸກຄົນ. ຄ່າດຳນ້ຳແພງແຄ່ໄຫນ, ຄ່າເດີນທາງຈາກປະເທດຝຣັ່ງ ຫຼືວ່າຂ້າມທະວີບມາ ຈະແພງຂະໜາດໄຫນ, ຝຣັ່ງເຂົາກໍຍອມຈ່າຍເພື່ອຈະໄດ້ມາດຳນ້ຳແບບໃກ້ຊິດ ໄດ້ສຳຜັດກັບປາປັກກະເປົ້ານ້ອງຕົວດັ່ງກ່າວນະທຸກຄົນ. ໜ້າຮັກແຮງ ແລ້ວກະແສນຮູ້ ແລ້ວກະເຂົ້າຫາໄດ້ທຸກຄົນ ທີ່ວ່າດຳນ້ຳໄປຫານ້ອງປາປັກເປົ້າໄທນັ້ນເອງທຸກຄົນ. ດຽວເຮົາຈະໄປເບິ່ງຄລິບກັນວ່າ ຝຣັ່ງເຂົາຈະຕື່ນເຕັ້ນຂະໜາດໄຫນເວລາມາເຈີປາປັກເປົ້າຂອງໄທ. ໄປເບິ່ງຄລິບກັນທຸກຄົນ. ເຮົາມາເບິ່ງຈຳນວນຂອງນັກທ່ອງທ່ຽວທຸກຄົນ ທີ່ວ່າພວກເຂົາເດີນທາງມາທີ່ເກາະເຕົ່າປະເທດໄທນະ. ເພາະວ່າຫຼັກໆກໍຄືກະແສຂອງປາປັກເປົ້າຂອງໄທກໍດັງໄກໄປທົ່ວໂລກນະ. ຝຣັ່ງເຂົາບອກວ່າ ເຖິງວ່າຄ່າດຳນ້ຳ ຄ່າເດີນທາງ ທຸກຢ່າງຈະແພງຂະໜາດໄຫນ, ຂໍພຽງແຄ່ໄດ້ດຳນ້ຳແບບໃກ້ຊິດກັບປາປັກກະເປົ້າໄທ ກໍດີໃຈແລ້ວ ພໍໃຈແລ້ວນະທຸກຄົນ. ການເດີນທາງກໍມີຫຼາຍຮ້ອຍຊີວິດເລີຍທຸກຄົນ ທີ່ວ່າພວກເຂົາເດີນທາງມາທີ່ເກາະເຕົ່ານະ. ເປົ້າໝາຍຫຼັກໆກໍຄືເພື່ອຈະໄດ້ມາສຳຜັດທະເລໄທທີ່ສວຍງາມ ແລ້ວກໍນ້ອງປາປັກເປົ້າທີ່ມີຊື່ວ່າສະຕີບນະທຸກຄົນ. ນີ້ລົງນ້ຳໄປແລ້ວທຸກຄົນ. ນັກທ່ອງທ່ຽວຝຣັ່ງ ຢູໂຣບນະ ທີ່ພວກເຂົາກະໂດດລົງຈາກເຮືອເພື່ອຈະໄປດຳນ້ຳດູປາປັກກະເປົ້າຂອງໄທນັ້ນເອງທຸກຄົນ. ບ່າວພິມກໍບໍ່ຮູ້ວ່ານີ້ທຸກຄົນ, ບ່າວພິມກໍບໍ່ຮູ້ວ່ານ້ອງນີ້ເປັນສາຍພັນຫຍັງນະທຸກຄົນ, ແຕ່ວ່າໜ້າຮັກແຮງກໍຄືເຂົ້າຫາໄດ້ກັບທຸກຄົນເລີຍທຸກຄົນ. ຫຼາຍຄົນອາດຈະສົງໄສວ່ານ້ອງຄືຕົວໄຫນນີ້ເລີຍທຸກຄົນ. ນີ້ທຸກຄົນ ໜ້າຮັກ ໂຄດໜ້າຮັກເລີຍນະ, ບ່າວພິມຂໍບອກເລີຍວ່າໜ້າຮັກແຮງນະ ນ້ອງສະຕີບ ປາປັກເປົ້າໄທ. ແຕ່ບ່າວພິມສັງເກດວ່າໜ້າຈະມີຫຼາຍຕົວນະທຸກຄົນ, ແຕ່ຫຼັກໆທີ່ເປັນໄຮໄລ ຫຼືວ່າເປັນຈຸດເດັ່ນກໍຄືນ້ອງສະຕີບນີ້ເລີຍນະ ທີ່ວ່ານັກທ່ອງທ່ຽວຝຣັ່ງທຸກຄົນ, ຫຼັກໆກໍຄືຈະເຫັນຝຣັ່ງແຫຼະ ທີ່ທຸກຄົນເຫັນຢູ່ໃນຄລິບນີ້ທຸກຄົນ ເຫັນບໍ່? ເຮັດຍົກມືເປັນກາຫົວໃຈໃຫ້ນ້ອງທັງນັ້ນ. ຫຼາຍຄົນທີ່ວ່າມາເຫັນກໍແບບຮູ້ສຶກແບບເອັນດູນະທຸກຄົນ, ເພາະວ່າເວລາເຫັນນັກທ່ອງທ່ຽວ ບໍ່ວ່າຈະເປັນໜຶ່ງຄົນ ສອງຄົນ ຫຼືວ່າມາເປັນກຸ່ມເປັນກຣຸບທີ່ວ່າລົງດຳນ້ຳໃນຈຸດທີ່ວ່ານ້ອງອາໄສຢູ່ນະທຸກຄົນ, ສັງເກດໄດ້ເລີຍວ່ານ້ອງປາປັກເປົ້າສະຕີບນີ້ທຸກຄົນ ຈະວ່າຍເຂົ້າມາຫານັກທ່ອງທ່ຽວເອງ, ວ່າຍເຂົ້າມາຫາເອງທຸກຄົນ ເຫັນບໍ່? ບໍ່ມີຄວາມຢ້ານກົວກັງວົນຫຍັງທັງນັ້ນເລີຍນະ. ແຕ່ວ່າສັງເກດວ່າຈະບໍ່ໄດ້ມີຄົນເອົາອາຫານຫຍັງໃຫ້ນະທຸກຄົນ ເຫັນບໍ່? ຈະເປັນແບບນີ້ເລີຍ ໜ້າຮັກແຮງ ຫຼືວ່າອາດຈະມີຂໍ້ຫ້າມ ຫ້າມເອົາຫຍັງໃຫ້ນ້ອງກິນ ຫຼືວ່າຈັ່ງໃດບໍ່ທຸກຄົນນະ. ບໍ່ມີຄວາມຢ້ານກົວມະນຸດທັງນັ້ນເລີຍ ຄືເຂົ້າຫາໄດ້ທຸກຄົນນະທຸກຄົນ. ນີ້ ຫຼາຍຄົນມາເຫັນກໍສົ່ງສັນຍະລັກເປັນກາຫົວໃຈໃຫ້ນ້ອງທຸກຄົນ. ນີ້ຄືຄວາມຊື່ນຊອບນີ້ທຸກຄົນ. ແລ້ວກໍຫຼາຍຄົນກໍອາດຈະສັງເກດວ່າ ຄືວ່າເຫັນມີສອງຕົວນະທຸກຄົນ. ດຽວບ່າວພິມຈະບອກວ່າອີກຕົວໜຶ່ງຄືໃຜ. ນີ້ ໃຫ້ນ້ອງໄດ້ລອດເຂົ້າໄປວາງແຂນນະທຸກຄົນ ຝຣັ່ງຄົນນີ້. ຕອນນີ້ກໍເປັນຂ່າວ ເປັນກະແສໂດ່ງດັງແຮງນະທຸກຄົນ ກັບນ້ອງສະຕີບ ປາປັກກະເປົ້າໄທ ຫຼືວ່າສາຍພັນໄທ ທີ່ວ່າຢູ່ທີ່ເກາະເຕົ່ານະ. ປາຕົວດຽວສ້າງເມັດເງິນມະຫາສານນະທຸກຄົນ ໃຫ້ກັບເກາະດັ່ງກ່າວ, ເພາະວ່າຫຼາຍຄົນກໍຕັ້ງໃຈຢາກຈະມາດຳນ້ຳ ເພື່ອຈະເຂົ້າມາດູແບບໃກ້ຊິດກັບນ້ອງປາປັກເປົ້າທີ່ເກາະເຕົ່າ. ເກາະເຕົ່າ ບ່າວພິມກໍບໍ່ເຄີຍທຳຄລິບຈັກເທື່ອນະທຸກຄົນ, ພໍມາເຫັນແລ້ວ ເຫັນຄລິບໜຶ່ງທີ່ວ່າເປັນພາບມຸມກວ້າງຂອງເກາະເຕົ່າ ກໍສວຍງາມຈິງໆ ສົມຄຳລ່ຳລືທີ່ວ່ານັກທ່ອງທ່ຽວເຂົາຢາກຈະມາດຳນ້ຳນະທຸກຄົນ. ນອກຈາກນັ້ນເດ້ທຸກຄົນ ນອກຈາກນັ້ນ ນອກຈາກປາປັກກະເປົ້າແລ້ວ ກໍຈະມີອີກຕື່ມຫຼາຍຢ່າງນະ ກໍຄືຄວາມສວຍງາມຂອງທະເລນີ້ທຸກຄົນ. ໂດດລົງໄປແລ້ວທຸກຄົນ ລົງສູ່ທະເລຫຼາຍຄົນກັນເລີຍກັບຝຣັ່ງ. ນີ້ ນອກຈາກນັ້ນກໍຈະມີປາທະເລທີ່ວ່າມີຫຼາກຫຼາຍສາຍພັນ, ຫຼັກໆກໍຄືຈະມີປາວານໃຊ່ໄໝທຸກຄົນ? ຕົວນີ້ໃຫຍ່ມາກ, ດຳນ້ຳດູແບບໃກ້ໆແບບນີ້ເລີຍ. ປາເຍອະມາກທຸກຄົນ. ປາໃນທ້ອງທະເລເກາະເຕົ່າຂອງປະເທດໄທນີ້ຫຼາກຫຼາຍສາຍພັນ. ເຂົ້າໄປດຳດູແບບໃກ້ຊິດຈິງໆ ທຸກຄົນ. ແລ້ວກໍປາສັງເກດວ່າບໍ່ຄ່ອຍຢ້ານມະນຸດມະນານະທຸກຄົນ. ເໝືອນກັບວ່າຈະເປັນມິດທັງໝົດເລີຍ, ແຕ່ວ່ານີ້ແຫຼະທີ່ວ່າຈະເປັນຈຸດໄຮໄລ ຈຸດເດັ່ນທີ່ສຸດ. ຫຼາຍຄົນຕັ້ງໃຈບິນຂ້າມທະວີບມາ ຍອມເສຍເງິນເສຍຄຳມາເພື່ອຈະໄດ້ມາດູນ້ອງປາກະເປົ້າສະຕີບ ປາປາກະເປົ້າໄທນີ້ເອງທຸກຄົນ. ໜ້າຮັກແຮງ ໜ້າຮັກກັບທຸກຄົນນະ. ນີ້ທຸກສິ່ງທຸກຢ່າງຕອນນີ້ເມືອງໄທກໍແບບ ໂອ້ໂຫ ຄືປ້າວິມທຳມາກໍເລື່ອງຂອງລົດ ອະໄລນະ ລົດບັສແຕ່ງສວຍນະ ອັນນັ້ນກໍດັງໄປທົ່ວໂລກ. ນີ້ທຸກຄົນ ວ່າຍມາຫາມືເລີຍ ວ່າຍມາຫາຄົນເລີຍ ເຫັນບໍ່? ນັກທ່ອງທ່ຽວຄົນໄຫນແບບໂບກມືໃສ່ ນ້ອງກໍລອຍເຂົ້າມາຫານະ. ທຸກຄົນກໍເລີຍວ່າຫຼົງລັກແຮງ. ຕອນນີ້ກໍເປັນທີ່ຮັກຂອງຜູ້ຄົນໄປທົ່ວໂລກນະ. ຫຼາຍຄົນກໍຢາກຈະມາດູນ້ອງກັນ ທຸກຄົນເຫັນບໍ່? ລອຍລອດໄປລອດມາ ຄົນມາເຍອະແຄ່ໄຫນນ້ອງກໍມາ. ນີ້ທຸກຄົນ ນີ້ກໍຄືແຟນຂອງເຂົານະທຸກຄົນ. ເຂົາວ່າເປັນແຟນຂອງນ້ອງປາປາກະເປົ້າຕົວຜູ້ຕົວນີ້ທຸກຄົນ. ນ້ອງເປັນຕົວຜູ້ນະ ເປັນຕົວຜູ້ ຕົວເມຍກໍຖືວ່າເປັນແຟນ. ບາງຄັ້ງກໍເອົາແຟນອອກມາອວດມາໂຊນະທຸກຄົນ ເຂົາບອກແບບນັ້ນ. ນະ ກໍຖືວ່າໜ້າຮັກແຮງ. ຄັນຖ້າວ່າທຽບໃສ່ເປັນມະນຸດກໍຄົງຈະໄດ້ຕິບນະທຸກຄົນ ໄດ້ຕິບໄປເຍອະເລີຍແຫຼະ ເພາະວ່າໜ້າຮັກຫຼາຍ. ແຕ່ວ່ານີ້ນ້ອງກໍມາເໝືອນກັບວ່າເປັນໄກແດ່. ພໍຫຼາຍຄົນມາຫາມາຢາມບ້ານກໍແບບອອກມາຕ້ອນຮັບ ເປັນເພື່ອນບ້ານທີ່ດີນະ ຕ້ອນຮັບແຂກ ບໍ່ວ່າຈະເປັນພີ່ນ້ອງຊາວໄທບໍ່ ຕ່າງຊາດທີ່ວ່າມາດຳດູນ້ອງ ເຫັນບໍ່ທຸກຄົນ? ເຂົ້າມາຫາແບບເກືອບຕິດໆໜ້າເລີຍນະທຸກຄົນ ເຂົ້າມາໃຫ້ເບິ່ງແບບໃກ້ໆ ແລ້ວກໍນ້ອງກໍບໍ່ແມ່ນຕົວນ້ອຍໆທຸກຄົນ ຕົວໃຫຍ່ແຮງ. ອັນນີ້ເຂົາລຽກປາປາກະເປົ້າຍັກເດ້ພໍ່ທຸກຄົນ ຕົວໃຫຍ່ເລີຍ. ນີ້ຝຣັ່ງທ່ານນີ້ກະດີໃຈແຮງນະທຸກຄົນ ເພາະວ່າການດຳນ້ຳນີ້ກະຝຣັ່ງເຂົາກະຊອບເປັນແບບຊີວິດ ເປັນຊີວິດຈິດໃຈຢູ່ແລ້ວ. ພໍໄດ້ມາສຳຜັດ ມີເປົ້າໝາຍນີ້ແຮ່ງມາເຍອະ ເຫັນບໍ່ທຸກຄົນ? ແຮ່ງມາເຍອະ ຢາກຈະມາດູ. ປະກາລັງກະສວຍງາມຈິງໆທຸກຄົນ ທະເລກະຂຽວຊະອຸ່ມ ນ້ຳທະເລໃສ ປະກາລັງສວຍມາກ. ກະບ່າວພິມໄດ້ເຫັນຄລິບໜຶ່ງ ກະນັກທ່ອງທ່ຽວຄົນໃດທີ່ແບບອາດຈະດຳນ້ຳບໍ່ເກັ່ງ ຫຼືວ່າຍັງບໍ່ທັນແຂງນະທຸກຄົນ ເຂົາກໍຈະມີບ່ອນຝຶກຊ້ອມກ່ອນນະ ຄ້າຍໆແບບວ່າທົດລອງດຳນ້ຳ ມີຜູ້ຝຶກສອນວ່າຈະດຳຍັງໄງ ທຳຍັງໄງ ກໍຖືວ່າເລີ່ມຈາກຈຸດນັ້ນເລີຍນະ ກໍບໍ່ຕ້ອງເປັນຫ່ວງ. ນີ້ ອຸ້ຍ ທຸກຄົນ ບໍ່ຮູ້ອາຍຸກີ່ປີກີ່ຂວບນະທຸກຄົນ ປາປາກະເປົ້ານ້ອງສະຕີບໂຕນີ້ ເຂົ້າໄດ້ຫາທຸກຄົນຈິງໆ ໂດຍທີ່ບໍ່ຕ້ອງລັງເລກັງວົນຫຍັງທັງນັ້ນ. ເປັນຊອບພາວເວີໃໝ່ຂອງປະເທດໄທ. ພີ່ນ້ອງຊາວໄທຄົນໃດທີ່ວ່າຢູ່ໄກ ຫຼືວ່າຢາກດຳນ້ຳ ກະຊ່ວງແບບທະເລສວຍໆ ກະຢ່າລືມນະທຸກຄົນ ໄປດຳດູນ້ອງໄດ້ ວ່ານ້ອງຈະໜ້າຮັກຄືຄລິບທີ່ບ່າວພິມເອົາມາໃຫ້ເບິ່ງນີ້ຫຼືບໍ່ທຸກຄົນ. ນີ້ ອັນນີ້ກະນັກທ່ອງທ່ຽວຫຼາຍຄົນເລີຍທຸກຄົນ ເປັນເກືອບ 10 ຄົນນະ ເຂົາກະແບບພາແຟນ ເຫັນບໍ່ທຸກຄົນ? ປາປາກະເປົ້າໂຕນີ້ເລີຍ ທີ່ວ່າເປັນແຟນ ເປັນແຟນຂອງເຂົາ ພາມາອວດໂສມຕໍ່ໜ້າຕໍ່ຕານັກທ່ອງທ່ຽວຫຼາຍຄົນເລີຍ. ຄົນທີ່ຫຼໍ່ຂະໜາດນີ້ເປັນຂອງຄຸນ. ພາແຟນມາອວດນັກທ່ອງທ່ຽວນະທຸກຄົນ ນ້ອງສະຕີບຂອງທະເລໄທ ກໍຢູ່ທີ່ເກາະເຕົ່ານັ້ນເອງ. ນີ້ ປາກໍມີຫຼາກຫຼາຍສາຍພັນໃຫ້ໄດ້ດຳໃຫ້ໄດ້ດູທຸກຄົນ. ຖ້າວ່າຜູ້ໃດຢາກໄປດູນ້ອງສະຕີບແລ້ວນະ ກໍສາມາດດູປາສາຍພັນອື່ນໄດ້. ນອກຈາກນັ້ນກໍສາມາດອາບນ້ຳທະເລແບບສົດຊື່ນສົດໃສແບບນີ້ທຸກຄົນ. ສວຍມາກ ແລ້ວກໍໜ້າຮັກຫຼາຍ ເຂົ້າຫາໄດ້ທຸກຄົນ ເປັນມິດໄດ້ກັບທຸກຄົນນະ. ປາປາກະເປົ້າໄທ ທີ່ຊື່ວ່າສະຕີບ ດັງໄປທົ່ວໂລກກັນແລ້ວຕອນນີ້. ໜ້າຕາກໍແບບເອັນດູແຮງທຸກຄົນ ໜ້າຕາແບບເອັນດູແຮງ ເຫັນບໍ່? ເບິ່ງຈາກດວງຕານີ້ ລັອກແລັກ ລັອກແລັກນະທຸກຄົນ ດວງຕາຂອງນ້ອງ ສວຍງາມ ໜ້າຮັກຫຼາຍ. ປິດທ້າຍດ້ວຍພາບສວຍໆຂອງເກາະເຕົ່າທຸກຄົນ ທະເລກໍສວຍງາມແຮງນະ. ຜູ້ໃດບໍ່ເຄີຍໄດ້ໄປກໍລອງໄປສຳຜັດກັນເບິ່ງ. ເກາະເຕົ່າປະເທດໄທມີອະໄລໃຫ້ໄດ້ສຳຜັດຫຼາຍກວ່ານີ້ນະ. ຫຼັກໆກໍຄືຢ່າລືມ ຖ້າວ່າໄປແລ້ວໄປຫາຈຸດທີ່ວ່ານ້ອງສະຕີບ ຫຼືວ່າປາປາກະເປົ້າໄທດັງໄກໄປທົ່ວໂລກຕົວນີ້ເລີຍ ແລ້ວກໍກັບແຟນຂອງເຂົາ ໄປດູວ່ານ້ອງຈະໜ້າຮັກຂະໜາດໃດ ຢ່າລືມນະທຸກຄົນ. ໂອ້ ແຕ່ລະຢ່າງທຸກຄົນທີ່ວ່າເກີດຂຶ້ນຢູ່ທີ່ເມືອງໄທກໍ ນອກຈາກຈະເປັນປະເພນີ ແລ້ວກໍ ເຂົາເອີ້ນວ່າຫຍັງນະ ເທດສະການທຸກຢ່າງແລ້ວ ລ່າສຸດປາກໍຍັງເປັນຊອບພາວເວີ ເປັນສິ່ງໜຶ່ງທີ່ວ່ານັກທ່ອງທ່ຽວຕ້ອງເດີນທາງມາດູນະທຸກຄົນ. ມີຫຍັງດີໆໃໝ່ໆ ກໍວ່າພິມນີ້ແຫຼະ ຈະພະຍາຍາມນຳສະເໜີນະທຸກຄົນ. ຂອບຄຸນຫຼາຍໆ ແລ້ວກໍຂອບຄຸນ FC ຫຼາຍຄົນທີ່ວ່າແນະນຳບ່າວພິມໃນການທຳຄລິບນະ. ເຈີກັນຄລິບຕໍ່ໄປທຸກຄົນ ຂອບຄຸນຫຼາຍໆເດີ.